ສະບາຍດີ, ນ້ອງອ່ອນຈັນ ສຸວັນນະລາດ ມາຈາກກຸ່ມ 3 ມາໃນຫົວຂໍ້ລະບົບການເງິນ. ລະບົບການເງິນແມ່ນເຄືອຂ່າຍຂອງຕະຫຼາດ ແລະ ສະຖາບັນການເງິນ ທີ່ນຳພາໃຫ້ຜູ້ອອມເງິນ ແລະ ຜູ້ກູ້ຢືມເງິນມາພົບກັນ. ຜູ້ອອມເງິນແມ່ນຜູ້ທີ່ມີເງິນເກັບ ແລະ ຜູ້ກູ້ຢືມເງິນແມ່ນຜູ້ທີ່ບໍ່ມີເງິນທຶນ, ບໍ່ມີເງິນເກັບ, ຂາດແຄນເງິນໃຊ້ ແລະ ຜູ້ກູ້ຢືມເງິນ. ສະຖາບັນການເງິນແບ່ງອອກເປັນສອງຢ່າງ ຄື ສະຖາບັນການເງິນທີ່ບໍ່ແມ່ນທະນາຄານ ແລະ ສະຖາບັນການເງິນທີ່ແມ່ນທະນາຄານ. ລະບົບການເງິນປະກອບດ້ວຍຫ້າອົງປະກອບ ຄື ຕະຫຼາດການເງິນ, ຕາສານການເງິນ, ສະຖາບັນການເງິນ, ກົດຂໍ້ລະບຽບ, ຂໍ້ບັງຄັບໃນການຊື້ຂາຍຕາສານການເງິນ, ເທັກນິກໃນການຊື້ຂາຍຕາສານການເງິນຕ່າງໆ. ລັກສະນະຂອງລະບົບການເງິນ ໝາຍເຖິງການເຄື່ອນຍ້າຍເງິນທຶນຈາກຜູ້ທີ່ມີເງິນເຫຼືອເກັບເຫຼືອໃຊ້ ໄປສູ່ຜູ້ທີ່ຂາດແຄນເງິນເກັບເງິນໃຊ້ ໂດຍຜ່ານຕະຫຼາດການເງິນ ແລະ ຕາສານ, ຕະຫຼາດການເງິນ ແລະ ສະຖາບັນການເງິນ ເປັນຊ່ອງທາງໃນການເຄື່ອນຍ້າຍເງິນໄຫຼຜ່ານຂອງເງິນ. ການເຄື່ອນຍ້າຍເງິນແບ່ງອອກເປັນສອງດ້ານ ຄື ທາງກົງ ແລະ ທາງອ້ອມ. ເຊິ່ງທາງກົງ ຜູ້ກູ້ຢືມເງິນ ເຊິ່ງແມ່ນຄົວເຮືອນ, ທຸລະກິດ, ລັດຖະບານຕ່າງປະເທດຕ່າງໆ ເຄື່ອນຍ້າຍໄຫຼຜ່ານທາງຕະຫຼາດການເງິນໄປຫາຜູ້ທີ່ກູ້ຢືມເງິນ. ເຊິ່ງທາງອ້ອມແມ່ນຜູ້ທີ່ໃຫ້ກູ້ຢືມເງິນ ຈະເອົາເງິນຜ່ານສະຖາບັນການເງິນ ຈຶ່ງໄປຜ່ານຕະຫຼາດການເງິນ ຈຶ່ງໄປຫາຜູ້ທີ່ກູ້ຢືມເງິນ. ປະເພດຂອງຕະຫຼາດໃນລະບົບເສດຖະກິດປະກອບມີສາມປະເພດ. ໜຶ່ງ, ຕະຫຼາດປັດໄຈການຜະລິດ ເປັນຕະຫຼາດທີ່ເຮັດການຊື້ຂາຍປັດໄຈທີ່ຈະນຳໄປໃຊ້ໃນການຜະລິດສິນຄ້າ ຫຼື ບໍລິການຕ່າງໆ. ສອງ, ຕະຫຼາດຜະລິດຕະພັນ ຄືຕະຫຼາດທີ່ເຮັດການຂາຍສິນຄ້າ ຫຼື ບໍລິການ ເຊິ່ງຜູ້ຊື້ຈະນຳໄປໃຊ້ໃນການອຸປະໂພກ ຫຼື ບໍລິໂພກໂດຍຕົງ. ສາມ, ແມ່ນຕະຫຼາດການເງິນ ເປັນແຫຼ່ງໃຫ້ຜູ້ຜະລິດເຊິ່ງມີຄວາມຕ້ອງການເງິນລົງທຶນໄດ້ກູ້ຢືມໄປລົງທຶນ. ຂໍ້ຕໍ່ໄປ, ຊັບສິນທາງການເງິນ. ຄຳວ່າຊັບສິນແມ່ນໝາຍເຖິງທຸກໆວັດຖຸທີ່ຕົກຢູ່ໃນກຳມະສິດທີ່ມີມູນຄ່າໃນການແລກປ່ຽນ. ຊັບສິນແບ່ງອອກເປັນສອງປະເພດ. ໜຶ່ງ, ຊັບສິນທີ່ມີຕົວຕົນ. ປະເພດຊັບສິນທີ່ມີຕົວຕົນມີມູນຄ່າຂອງມັນຂຶ້ນກັບລັກສະນະສະເພາະມັນ ເຊັ່ນ ທີ່ດິນ, ອຸປະກອນເຄື່ອງຈັກ, ໂຮງງານ ຫຼື ວັດຖຸດິບ. ສອງ, ແມ່ນຊັບສິນທີ່ບໍ່ມີຕົວຕົນ ເປັນປະເພດຊັບສິນທີ່ມີມູນຄ່າຂອງມັນບໍ່ໄດ້ຕິດພັນກັບຮູບຮ່າງວັດຖຸ ໂດຍອີງໃສ່ສິດອຳນາດຖືກຕ້ອງຕາມກົດໝາຍ ຈະໄດ້ຮັບຜົນໃນອະນາຄົດ. ຂໍ້ 2 ຄວາມໝາຍຂອງຊັບສິນທາງການເງິນ ແມ່ນຮູບແບບໜຶ່ງໃນການປາກົດຕົວຂອງຊັບສິນທີ່ບໍ່ມີຕົວຕົນ ເຊັ່ນ ຫຸ້ນສາມັນ, ພັນທະບັດລັດຖະບານ, ພັນທະບັດຄັງເງິນ, ພັນທະບັດບໍລິສັດ, ຫຸ້ນບຸລິມະສິດ, ເງິນຝາກ, ສັນຍາທາງເລືອກ. ຂໍ້ 3 ໜ້າທີ່ຂອງຊັບສິນທາງການເງິນມີສອງໜ້າທີ່ຫຼັກ ຄື ໜຶ່ງ ເຄື່ອນຍ້າຍເງິນທຶນສ່ວນເກີນ, ສອງ ກະຈາຍຄວາມສ່ຽງໃນການລົງທຶນໃຫ້ແກ່ນັກລົງທຶນ. ລັກສະນະຂອງຊັບສິນທາງການເງິນປະກອບມີ 10 ລັກສະນະ. ໜຶ່ງ ເປັນເງິນ, ສາມາດນຳໃຊ້ເປັນສື່ກາງໃນການແລກປ່ຽນ ແລະ ຊຳລະສະສາງ. ສອງ ປ່ຽນເປັນເງິນໄດ້, ສາມາດເກັບຄືນ ແລະ ປ່ຽນເປັນເງິນໄດ້. ສາມ ຊຳລະສະສາງ, ສາມາດຂາຍເພື່ອເອົາເປັນເງິນສົດ. ສີ່ ເງິນຕາຕ່າງປະເທດ, ສາມາດສະແດງມຸມອອກມາເປັນຫຼາຍສະກຸນເງິນທີ່ແຕກຕ່າງກັນ. ຫ້າ ກະເກີດກຳໄລ, ໄດ້ຮັບຜົນຕອບແທນຈາກເງິນລົງທຶນ ເຊັ່ນ ດອກເບ້ຍແຕ່ລະປີຈາກການຊື້ພັນທະບັດ ຫຼື ການກຳໄລຈາກເງິນທຶນຍ້ອນການເພີ່ມຂຶ້ນຂອງຊັບສິນທາງການເງິນ. ຫົກ ແມ່ນແບ່ງແຍກມູນຄ່າ, ອາດມີມູນຄ່າໃຫຍ່ ຫຼື ນ້ອຍຕາມລຳດັບທີ່ແຕກຕ່າງກັນ ເພື່ອສະດວກໃນການຊື້ຂາຍ. ເຈັດ ມີກຳນົດເວລາ, ມີອາຍຸການທີ່ແນ່ນອນ. ແປດ ປ່ຽນສະພາບ, ສາມາດປ່ຽນໄດ້ ເຊັ່ນ ຫຸ້ນບຸລິມະສິດປ່ຽນເປັນຫຸ້ນສາມັນ ຫຼື ພັນທະບັດປ່ຽນເປັນຫຸ້ນສາມັນ. ເກົ້າ ຮັບພາລະອາກອນ, ມີລັກສະນະເກີດກຳໄລ, ເປັນເປົ້າໝາຍໃນການເກັບອາກອນລາຍໄດ້, ຜົນຕອບແທນ. 10 ຊັບຊ້ອນ, ອາດເປັນການຊັບຊ້ອນເກີດຈາກຊັບສິນທາງການເງິນທີ່ມີຮູບແບບງ່າຍດາຍ ເຊັ່ນ ພັນທະບັດສາມາດປ່ຽນສະພາບໄດ້ ເກີດຈາກການຊັບຊ້ອນລະຫວ່າງພັນທະບັດ ແລະ ທາງເລືອກ. ສະບາຍດີອາຈານ ແລະ ໝູ່ເພື່ອນທຸກຄົນ. ຂ້າພະເຈົ້າຊື່ນາງ ມົນທະວີ ພົມມະລີ. ຄວາມໝາຍຂອງຕະຫຼາດການເງິນໝາຍເຖິງ ການເອື້ອອຳນວຍຄວາມສະດວກໃນການໂອນເງິນ ຫຼື ປ່ຽນມືຊັບສິນທາງການເງິນອີກຄົນໜຶ່ງໄປຫາອີກບຸກຄົນໜຶ່ງ. ເຊິ່ງຊັບສິນການເງິນດັ່ງກ່າວແມ່ນອອກໂດຍຫົວໜ່ວຍທຸລະກິດ, ສະຖາບັນການເງິນ ແລະ ລັດຖະບານ. ນອກຈາກນັ້ນ, ຕະຫຼາດການເງິນໄດ້ເປັນສື່ກາງທາງການເງິນໃຫ້ຜູ້ທີ່ຂາດແຄນເງິນທຶນ ສ້າງຊັບສິນທາງການເງິນອອກຂາຍເພື່ອລະດົມທຶນໃຫ້ຄົນທີ່ມີເງິນທຶນເຫຼືອ. ເຊິ່ງການລະດົມທຶນຕະຫຼາດການເງິນສາມາດເຮັດໄດ້ໂດຍຜ່ານຕະຫຼາດຂັ້ນໜຶ່ງ ແລະ ຕະຫຼາດຂັ້ນສອງ. ໜ້າທີ່ຂອງຕະຫຼາດການເງິນມີສີ່ໜ້າທີ່ຄື ໜຶ່ງ ເປັນສະຖານທີ່ໃຫ້ແກ່ຜູ້ທີ່ຂາດແຄນເງິນທຶນ, ສອງ ເປັນເຄື່ອງມືພາກລັດໃຊ້ຄຸ້ມຄອງພາວະເສດຖະກິດຂອງປະເທດ, ສາມ ຊ່ວຍໜູນໃຫ້ລະດົມທຶນແກ່ຫົວໜ່ວຍທຸລະກິດ, ສີ່ ຊ່ວຍໃຫ້ຜູ້ທີ່ມີເງິນທຶນສາມາດເລືອກຮູບໄດ້ແບບການລົງທຶນ ເຊັ່ນ ຊື້ຫຸ້ນທຶນ ຫຼື ຫຸ້ນກູ້. ບົດບາດຂອງຕະຫຼາດການເງິນມີຫ້າບົດບາດຄື ໜຶ່ງ ເຮັດໃຫ້ຜູ້ອອມໄດ້ຮັບຜົນຕອບແທນ, ສອງ ເຮັດໃຫ້ຜູ້ລົງທຶນມີເງິນໄປໃຊ້ໃນໂຄງການຕ່າງໆ, ສາມ ເຮັດໃຫ້ຜູ້ບໍລິໂພກມີຊີວິດການເປັນຢູ່ສູງຂຶ້ນ, ສີ່ ເຮັດໃຫ້ລະບົບເສດຖະກິດ ການສະສົມທຶນຂອງປະເທດເພີ່ມຂຶ້ນ, ຫ້າ ເຮັດໃຫ້ເສດຖະກິດຈະເລີນຮຸ່ງເຮືອງ. ບົດບາດຂອງລັດໃນຕະຫຼາດການເງິນມີສີ່ບົດບາດຄື ໜຶ່ງ ການກຳນົດນະໂຍບາຍ, ສອງ ການຄຸ້ມຄອງ, ສາມ ການແຊກແຊງ, ສີ່ ການພັດທະນາ. ໂຄງສ້າງຂອງຕະຫຼາດການເງິນມີເຈັດໂຄງສ້າງຄື ຕະຫຼາດການເງິນ, ຕະຫຼາດທຶນ, ຕະຫຼາດເງິນ, ຕະຫຼາດຂັ້ນໜຶ່ງ, ຕະຫຼາດຂັ້ນສອງ, ຕະຫຼາດບໍ່ລວມສູນ, ຕະຫຼາດຫຼັກຊັບ. ສະບາຍດີ, ນ້ອງຊື່ນາງ ຈັນນາລີ ພາກຸນ ຈາກຫ້ອງ ACE 222. ນ້ອງຈະມາອະທິບາຍຄວາມສຳຄັນ ແລະ ຄວາມໝາຍຂອງຕະຫຼາດທຶນ ແລະ ຕະຫຼາດເງິນ. ຕະຫຼາດເງິນມີຄວາມໝາຍແມ່ນ ເປັນຕະຫຼາດທີ່ມີການລະດົມທຶນຈາກປະຊາຊົນ, ມີການຊື້ຂາຍຊັບສິນທາງການເງິນທີ່ມີອາຍຸໄຖ່ຖອນບໍ່ເກີນ 1 ປີ ແລະ ຍັງມີການໃຫ້ສິນເຊື່ອໄລຍະສັ້ນ ເຊັ່ນ ໃບຢັ້ງຢືນເງິນຝາກ, ພັນທະບັດຄັງເງິນ, ໃບແລກເງິນ ຫຼື ອະນຸພັນທາງການເງິນ ເປັນຕົ້ນ. ຄວາມສຳຄັນຂອງຕະຫຼາດເງິນແມ່ນເປັນສູນກາງໃນການທ້ອນໂຮມ ແລະ ມີການຈັດສັນເງິນທຶນໃຫ້ແກ່ຫົວໜ່ວຍທຸລະກິດ ແລະ ຍັງເປັນປະໂຫຍດຕໍ່ພື້ນຖານເສດຖະກິດໂດຍລວມ, ຊ່ວຍໃຫ້ການຜະລິດບໍ່ຢຸດສະງັກ ແລະ ເພີ່ມປະລິມານການຜະລິດຫຼາຍຢ່າງ ແລະ ຍັງປ້ອງກັນໄພວ່າງງານຂອງປະເທດຕົວເອງ. ຕໍ່ມາແມ່ນຕະຫຼາດທຶນ. ຕະຫຼາດທຶນແມ່ນຕະຫຼາດທີ່ມີການຊື້ຂາຍຕຣາສານທາງການເງິນທີ່ມີອາຍຸ 1 ປີຂຶ້ນໄປ ເຊັ່ນ ຫຸ້ນກູ້, ຫຸ້ນສາມັນ, ພັນທະບັດລັດຖະບານ. ຕໍ່ມາແມ່ນຄວາມສຳຄັນຂອງຕະຫຼາດທຶນ. ຖ້າວ່າຕະຫຼາດທຶນມີການຂະຫຍາຍຕົວໄດ້ດີ, ຈະເຮັດໃຫ້ເກີດປະໂຫຍດຕໍ່ການຂະຫຍາຍຕົວທາງດ້ານເສດຖະກິດ ແລະ ມັນຍັງຊ່ວຍໃຫ້ທຸລະກິດອຸດສາຫະກຳຕ່າງໆ ສາມາດຂະຫຍາຍຕົວໄດ້ຢ່າງວ່ອງໄວ ແລະ ພຽງພໍຕໍ່ການຂະຫຍາຍຕົວຂອງການຜະລິດ ແລະ ຍັງຊ່ວຍໃຫ້ເກີດປະໂຫຍດໂດຍກົງຕໍ່ຜູ້ອອມ ແລະ ຜູ້ລົງທຶນ. ດັ່ງນັ້ນ, ຕະຫຼາດທຶນຈຶ່ງໄດ້ແບ່ງອອກເປັນສອງຕະຫຼາດ ຄື ຕະຫຼາດຂັ້ນໜຶ່ງ ແລະ ຕະຫຼາດຂັ້ນສອງ. ຕະຫຼາດຂັ້ນໜຶ່ງແມ່ນຕະຫຼາດທີ່ຫົວໜ່ວຍທຸລະກິດໄດ້ສະເໜີອອກຂາຍໃຫ້ແກ່ຜູ້ລົງທຶນ ຫຼື ປະຊາຊົນທົ່ວໄປ ເປັນຄັ້ງແລກ ຫຼືວ່າຄັ້ງທຳອິດ ເພື່ອເປັນການລະດົມທຶນຈາກຜູ້ທີ່ມີເງິນທຶນສ່ວນເກີນ ໄປຮອດຜູ້ທີ່ຕ້ອງການເງິນທຶນ. ສ່ວນຕະຫຼາດຂັ້ນສອງແມ່ນເປັນຕະຫຼາດທີ່ມີການຊື້ຂາຍຫຼັກຊັບໂດຍໄດ້ຜ່ານການຊື້ຂາຍແລກປ່ຽນຈາກຕະຫຼາດຂັ້ນໜຶ່ງແລ້ວ, ອາດຈະເປັນການຊື້ຂາຍແລກປ່ຽນ ຫຼືວ່າປ່ຽນມືໃນຕະຫຼາດຂັ້ນສອງ ເພື່ອໃຫ້ເປັນການສອດຄ່ອງໃນຄວາມຕ້ອງການເງິນທຶນໃນຊ່ວງນັ້ນ ຫຼືວ່າອາດຈະເປັນການຊື້ຂາຍເພື່ອເກັງກຳໄລ. ນອກຈາກນັ້ນ, ມັນຍັງຊ່ວຍເພີ່ມສະພາບຄ່ອງໃນຕະຫຼາດຂັ້ນໜຶ່ງ. ໂດຍສ່ວນຂໍ້ຕໍ່ໄປແມ່ນນ້ອງຂໍມອບໃຫ້ໝູ່ເປັນຄົນອະທິບາຍຕໍ່ເດີ້. ສະບາຍດີ, ນ້ອງຊື່ນ້ຳຝົນ ຈັນບູລີ. ມື້ນີ້ກໍຈະເວົ້າກ່ຽວກັບຂໍ້ຫົກເນາະ, ພັນທະບັດ. ພັນທະບັດແມ່ນໃບຢັ້ງຢືນໜີ້ ເຊິ່ງລັດຖະບານ ຫຼື ລັດວິສາຫະກິດທີ່ພິມຈຳໜ່າຍ ໂດຍສັນຍາໃຫ້ກັບຜູ້ໃຫ້ກູ້ວ່າຈະຈ່າຍຜົນຕອບແທນເປັນງວດ ຫຼື ສົ່ງຕົ້ນທຶນຄືນໃຫ້ຜູ້ຖືເມື່ອຄົບອາຍຸໄຖ່ຖອນ. ມູນຄ່າກຳນົດແມ່ນມູນຄ່າໃນນາມຂອງພັນທະບັດ ທີ່ໄດ້ລະບຸໄວ້ໃນໃບພັນທະບັດ ເພື່ອເປັນຫຼັກຖານໃຫ້ແກ່ການຊຳລະສະສາງເມື່ອຄົບອາຍຸຂອງພັນທະບັດ. ຕົວຢ່າງ, ພັນທະບັດໃບໜຶ່ງມີມູນຄ່າໜ້າໃບແມ່ນ 100,000 ກີບ. ມູນຄ່າໜ້າໃບຂອງພັນທະບັດໄດ້ຄົບກຳນົດໂດຍຂຶ້ນກັບຈຳນວນເງິນທີ່ຕ້ອງການລະດົມໃນງວດນັ້ນ. ສູດຂອງກຳນົດມູນຄ່າຂອງພັນທະບັດ F ເທົ່າກັບ T ຫານ N. F ແມ່ນມູນຄ່າໜ້າໃບ, T ແມ່ນຈຳນວນເງິນທີ່ຕ້ອງລະດົມທຶນ, N ແມ່ນຈຳນວນເງິນຂອງຈຳນວນໃບພັນທະບັດ. ຕົວຢ່າງ, ບໍລິສັດ B ຕ້ອງການລະດົມທຶນ 10 ຕື້ກີບ ດ້ວຍວິທີການຈຳໜ່າຍພັນທະບັດ 10,000 ກີບຕໍ່ໃບ. ຈົ່ງຊອກຫາມູນຄ່າຂອງພັນທະບັດແຕ່ລະໃບມີມູນຄ່າເທົ່າໃດ. ສູດກໍຄື F ເທົ່າກັບ 10 ຕື້ກີບຫານ 10 ເທົ່າກັບ 1 ລ້ານກີບຕໍ່ໃບ. ອັດຕາດອກເບ້ຍແມ່ນອັດຕາດອກເບ້ຍໃນນາມຂອງພັນທະບັດທີ່ກຳນົດລະດັບກຳໄລຂອງນັກລົງທຶນທີ່ໄດ້ຮັບໃນແຕ່ລະປີ. ລາຄາຊື້ພັນທະບັດແມ່ນຈຳນວນເງິນຕົວຈິງທີ່ຜູ້ຊື້ຕ້ອງຈ່າຍເພື່ອໃຫ້ໄດ້ສິດຖືຄອງພັນທະບັດ, ສິດເປັນເຈົ້າໜີ້. ລາຄາຊື້ອາດຈະເທົ່າກັບມູນຄ່າໜ້າໃບ, ສູງກວ່າມູນຄ່າໜ້າໃບ ຫຼື ຕ່ຳກວ່າມູນຄ່າໜ້າໃບ. ເຖິງວ່າລາຄາຊື້ແມ່ນລາຄາໃດກໍຕາມ, ແຕ່ວ່າເງິນດອກເບ້ຍລ້ວນແຕ່ໄດ້ຄິດໄລ່ຕາມມູນຄ່າໜ້າໃບຂອງພັນທະບັດ ແລະ ຮອດມື້ຄົບກຳນົດ, ຜູ້ຖືພັນທະບັດກໍຈະໄດ້ຮັບການສົ່ງຕົ້ນທຶນຄືນຕາມມູນຄ່າໜ້າໃບ. ໄລຍະເວລາຂອງພັນທະບັດແມ່ນຈຳນວນປີ, ເຊິ່ງໃນນັ້ນຜູ້ພິມຈຳໜ່າຍໃຫ້ສັນຍາວ່າຈະຕອບສະໜອງຕາມບັນດາເງື່ອນໄຂຕ່າງໆຂອງພັນທະບັດ. ໄລຍະເວລາຂອງພັນທະບັດແມ່ນອັນທີ່ສິ້ນສຸດອາຍຸການຂອງພັນທະບັດ. ຜູ້ພິມຈຳໜ່າຍຈະໄດ້ຊື້ຄືນພັນທະບັດດ້ວຍວິທີການຈຳໜ່າຍຄືນບ້ວງເງິນທີ່ກູ້ຢືມ. ໂດຍນ້ອງນາງ ສົມໃຈ ຫຼ່ຽມບຸນເຮືອນ ຈະມາເວົ້າໃນຂໍ້ທີ 6.7.1 ພັນທະບັດລັດຖະບານ ຫຼື ຫຸ້ນກູ້ລັດຖະບານ ເປັນຕາສານໜີ້ທີ່ອອກໂດຍລັດຖະບານ. ຈຸດປະສົງກໍເພື່ອການລະດົມເງິນທຶນຈາກນັກລົງທຶນ ແລະ ປະຊາຊົນທົ່ວໄປ ເພື່ອໃຊ້ຈ່າຍໃນກິດຈະການຂອງລັດຖະບານ, ເຊິ່ງສ່ວນໃຫຍ່ເປັນການທົດແທນພາລະຂາດດຸນງົບປະມານ. ຕາສານໜີ້ຊະນິດນີ້ ຜູ້ລົງທຶນເປັນເຈົ້າໜີ້ລັດຖະບານໂດຍກົງ. ລັດຖະບານຈະຈ່າຍຜົນຕອບແທນໃນຮູບແບບຂອງດອກເບ້ຍ ໃຫ້ແກ່ນັກລົງທຶນຕາມອັດຕາ ແລະ ໄລຍະເວລາທີ່ກຳນົດ ແລະ ຈະຈ່າຍເງິນຕົ້ນທຶນຄືນຕາມມູນຄ່າໜ້າໃບເມື່ອຄົບກຳນົດໄຖ່ຖອນ. ຕາສານໜີ້ຊະນິດນີ້ຖືວ່າບໍ່ມີຄວາມສ່ຽງເລື່ອງການຜິດນັດໃນການຊຳລະດອກເບ້ຍ ແລະ ເງິນຕົ້ນທຶນ ເນື່ອງຈາກລັດຖະບານເປັນລູກໜີ້. ຂໍ້ທີ 6.7.2 ລັກສະນະຂອງຫຸ້ນກູ້ວິສາຫະກິດ ເປັນຕາສານໜີ້ທີ່ອອກໂດຍພາກວິສາຫະກິດເອກະຊົນ ເພື່ອລະດົມເງິນທຶນຈາກນັກລົງທຶນ ແລະ ປະຊາຊົນທົ່ວໄປ ເພື່ອນຳໄປໃຊ້ໃນການດຳເນີນກິດຈະການຂອງຕົນ. ຕາສານໜີ້ເຫຼົ່ານີ້ມັກຈະມີການອອກແບບໃນຮູບແບບລັກສະນະທີ່ຕ່າງກັນ ແລະ ຈະມີຄວາມສ່ຽງຂອງການທີ່ຜູ້ອອກຫຸ້ນກູ້ນັ້ນຈະຜິດນັດໃນການຈ່າຍດອກເບ້ຍ ແລະ ເງິນຕົ້ນ. ໃນການຕັດສິນໃຈລົງທຶນໃນຫຸ້ນກູ້ນີ້, ນັກລົງທຶນຈະຕ້ອງຄຳນຶງເຖິງປັດໄຈຄວາມສ່ຽງດ້ານການຜິດນັດຊຳລະດອກເບ້ຍ ແລະ ເງິນຕົ້ນ, ເຊິ່ງຈະຂຶ້ນຢູ່ກັບຄວາມໝັ້ນຄົງຖານະທາງການເງິນຂອງບໍລິສັດຜູ້ອອກນັ້ນ. ຂໍ້ທີ 6.7.3 ລັກສະນະຂອງຫຸ້ນກູ້ທີ່ໄດ້ຮັບຜົນຕອບແທນ ແມ່ນຫຸ້ນກູ້ທີ່ມີການຊຳລະດອກເບ້ຍທີ່ຂຶ້ນຢູ່ກັບລາຍຮັບຂອງຜູ້ອອກຫຸ້ນກູ້. ໂດຍຜູ້ອອກຫຸ້ນກູ້ຈະຊຳລະດອກເບ້ຍກໍຕໍ່ເມື່ອຜູ້ອອກຫຸ້ນກູ້ນັ້ນມີລາຍຮັບມາຈາກການດຳເນີນງານ. ຕົວຢ່າງເຊັ່ນ ບໍລິສັດອອກຫຸ້ນກູ້ຈະຊຳລະດອກເບ້ຍຄືນ ເມື່ອໄດ້ຮັບລາຍຮັບຈາກໂຄງການຕ່າງໆ. ຂໍ້ທີ 6.7.4 ຫຸ້ນກູ້ທີ່ມີຫຼັກຊັບຄ້ຳປະກັນ ແມ່ນຫຸ້ນກູ້ທີ່ໃຊ້ຊັບສິນປະເພດທີ່ດິນ ແລະ ອາຄານເປັນຫຼັກປະກັນໃນກໍລະນີທີ່ຜູ້ອອກຫຸ້ນກູ້ນັ້ນບໍ່ສາມາດຊຳລະໜີ້ໄດ້. ຊັບສິນທີ່ນຳມາເປັນຫຼັກປະກັນຈະຖືກນຳອອກໄປຂາຍເພື່ອນຳເງິນມາຊຳລະໜີ້. 6.7.5 ຫຸ້ນກູ້ທີ່ບໍ່ມີການຄ້ຳປະກັນ. ຫຸ້ນກູ້ທີ່ບໍ່ມີການຄ້ຳປະກັນເປັນຫຸ້ນກູ້ທີ່ອອກໂດຍບໍ່ມີຊັບສິນໃດໆມາເປັນຫຼັກປະກັນໃນການຊຳລະໜີ້. ການລົງທຶນໃນຫຸ້ນກູ້ປະເພດນີ້ ຜູ້ລົງທຶນຕ້ອງພິຈາລະນາໂອກາດໃນການຊຳລະໜີ້ຈາກຄວາມໜ້າເຊື່ອຖືທາງການເງິນ ແລະ ຜົນປະກອບການຂອງຜູ້ອອກຫຸ້ນກູ້ເປັນຫຼັກ. ໃນກໍລະນີທີ່ຜູ້ອອກຫຸ້ນກູ້ບໍ່ສາມາດຊຳລະດອກເບ້ຍ ແລະ ເງິນຕົ້ນໄດ້, ຜູ້ລົງທຶນມີສິດທີ່ຈະໄດ້ຮັບການຊຳລະໜີ້ ຫຼັງຈາກຜູ້ທີ່ອອກຫຸ້ນນັ້ນໄດ້ຊຳລະໜີ້ໃຫ້ກັບຜູ້ທີ່ຖືຫຸ້ນກູ້ທີ່ມີຫຼັກປະກັນແລ້ວ. ສະບາຍດີ, ນ້ອງເອງຊື່ນາງ ສຸດາລັດ ຈັນທະວີພອນ, ຫ້ອງ ACE 222. ມື້ນີ້ນ້ອງຈະມາພຣີເຊັນວິຊາຕະຫຼາດການເງິນ. ນ້ອງຈະມາພຣີເຊັນກ່ຽວກັບຄວາມສ່ຽງທີ່ເກີດຂຶ້ນກັບຫຸ້ນກູ້. ຄວາມສ່ຽງອັນທຳອິດກໍຄືຄວາມສ່ຽງທາງດ້ານສະພາບຄ່ອງຂອງຫຸ້ນກູ້ ຫຼືວ່າ liquidity risk. ເຊິ່ງຄວາມສ່ຽງທາງດ້ານນີ້ເປັນຄວາມສ່ຽງທີ່ຫຸ້ນກູ້ບາງປະເພດບໍ່ສາມາດປ່ຽນມືໄດ້ໂດຍງ່າຍ ແລະ ອາດຈະເປັນເພາະຄຸນສົມບັດ ແລະ ສະພາບຂອງຕະຫຼາດມີຜົນກະທົບຕໍ່ນັກລົງທຶນ. ສ່ວນຄວາມສ່ຽງຕໍ່ໄປເປັນຄວາມສ່ຽງທາງດ້ານອຳນາດການຊື້ມີການປ່ຽນແປງ. ອຳນາດການຊື້ມີການປ່ຽນແປງ ຫຼືວ່າ inflation risk ເປັນຄວາມສ່ຽງທີ່ເກີດຈາກຄ່າກະແສຂອງເງິນສົດນັ້ນ ມີຜົນກະທົບຕໍ່ນັກລົງທຶນ ທີ່ວ່ານັກລົງທຶນໄປລົງທຶນກັບຫຸ້ນໂຕນັ້ນຫັ້ນນະ ເຮັດໃຫ້ອຳນາດການຊື້ນັ້ນມັນຫຼຸດລົງ, ມັນກໍເປັນຄວາມສ່ຽງໜຶ່ງທີ່ສົ່ງຜົນໃຫ້ເຂົາເຈົ້າເນາະ. ສ່ວນຄວາມສ່ຽງຕໍ່ໄປເປັນຄວາມສ່ຽງທາງດ້ານການຜັນຜວນອັດຕາແລກປ່ຽນ ຫຼືວ່າ exchange rate risk. ເຊິ່ງຄວາມສ່ຽງທາງດ້ານອັດຕາແລກປ່ຽນກໍຄືເນື່ອງມາຈາກອັດຕາແລກປ່ຽນນີ້ມີການຜັນຜວນ, ມີການປ່ຽນແປງ ຫຼືວ່າເໜັງຕີງຕະຫຼອດເວລາ, ເຮັດໃຫ້ບໍ່ມີຄວາມແນ່ນອນ. ສະນັ້ນມັນເປັນຜົນກະທົບອັນໜຶ່ງຕໍ່ຜູ້ລົງທຶນທີ່ວ່າໄປລົງທຶນກ່ຽວກັບຫຸ້ນທີ່ເປັນອັດຕາຕ່າງປະເທດ ໄດ້ຮັບຜົນຕອບແທນເປັນສະກຸນເງິນຕ່າງປະເທດ. ເມື່ອມັນເໜັງຕີງຕະຫຼອດເວລາ ກໍຈະເຮັດໃຫ້ມີການຂາດທຶນເນາະ. ອັນນີ້ກໍເປັນຄວາມສ່ຽງໜຶ່ງທີ່ເກີດຈາກການຜັນຜວນຂອງອັດຕາແລກປ່ຽນ. ສ່ວນຄວາມສ່ຽງຕໍ່ໄປເປັນຄວາມສ່ຽງທາງດ້ານການປ່ຽນແປງລະບຽບກົດໝາຍ ຫຼືວ່າ legal risk. ຄວາມສ່ຽງທາງດ້ານລະບຽບກົດໝາຍກໍອາດຈະເປັນມີການປັບປ່ຽນໂຄງສ້າງທາງດ້ານພາສີອາກອນ ຫຼືວ່າການປ່ຽນແປງທາງດ້ານອາກອນລາຍໄດ້. ຕໍ່ໄປຈະເປັນຫົວຂໍ້ກ່ຽວກັບສິດທິທີ່ແຝງໃນຫຸ້ນກູ້. ນ້ອງຈະຂໍອະທິບາຍກ່ອນເນາະວ່າ ສິດທິທີ່ແຝງໃນຫຸ້ນກູ້ນີ້ຈະແບ່ງອອກເປັນສອງສິດດ້ວຍກັນ ກໍຄືສິດທຳອິດເປັນຫຸ້ນກູ້ທີ່ໃຫ້ສິດແກ່ຜູ້ຖືຫຸ້ນ ແລະ ຫຸ້ນກູ້ທີ່ໃຫ້ສິດແກ່ຜູ້ອອກຈຳໜ່າຍ ຫຼືວ່າຜູ້ອອກຫຸ້ນຫັ້ນເນາະ. ເຊິ່ງສອງສິດທິນີ້ຈະມີຄວາມໝາຍແຕກຕ່າງກັນ ກໍຄືຫຸ້ນກູ້ທີ່ໃຫ້ສິດຜູ້ຖືຫຸ້ນ ແມ່ນຜູ້ຖືຫຸ້ນນີ້ສາມາດໄຖ່ຖອນເງິນຄືນກ່ອນກຳນົດໄດ້ ແລ້ວສ່ວນຫຸ້ນກູ້ທີ່ໃຫ້ສິດແກ່ຜູ້ຈຳໜ່າຍ ແມ່ນຜູ້ຈຳໜ່າຍສາມາດໄຖ່ຖອນຫຸ້ນກູ້ກ່ອນກຳນົດໄດ້. ເຊິ່ງສອງອັນນີ້ກໍຈະມີຄວາມສ່ຽງທີ່ຢູ່ໃນຕົວແຕກຕ່າງກັນໄປ. ຄວາມສ່ຽງອັນທຳອິດເນາະ ເປັນຄວາມສ່ຽງຂອງຫຸ້ນກູ້ທີ່ໃຫ້ສິດຜູ້ຖືຫຸ້ນ ຫຼືເຮົາສາມາດເອີ້ນວ່າ put risk. ຄວາມສ່ຽງໂຕນີ້ເກີດຈາກນັກລົງທຶນນີ້ຂໍຂາຍຕາສານຄືນ ຫຼືວ່າຂໍຂາຍຫຸ້ນກູ້ຄືນຈາກຜູ້ຈຳໜ່າຍ ເພື່ອໄຖ່ຖອນເອົາເງິນມາຄືນກ່ອນກຳນົດເນາະ. ເຊິ່ງເຫດການດັ່ງກ່າວນີ້ມັນເກີດມາຈາກອັດຕາດອກເບ້ຍໃນຕະຫຼາດນັ້ນ ເພີ່ມຂຶ້ນ. ສ່ວນຄວາມສ່ຽງທີ່ເກີດກັບຫຸ້ນກູ້ທີ່ໃຫ້ສິດແກ່ຜູ້ຈຳໜ່າຍ ກໍຄືເຮົາສາມາດເວົ້າໄດ້ວ່າ call risk ເນາະ. ຄວາມສ່ຽງໂຕນີ້ເປັນຄວາມສ່ຽງທີ່ຜູ້ຈຳໜ່າຍຂໍໄຖ່ຖອນຫຸ້ນຄືນຈາກນັກລົງທຶນເນາະ, ຂໍເອົາຫຸ້ນມາກ່ອນກຳນົດ. ເຊິ່ງຄວາມສ່ຽງດັ່ງກ່າວມັນເກີດມາຈາກອັດຕາດອກເບ້ຍໃນຕະຫຼາດນັ້ນຫຼຸດລົງ. ເຮົາຈະເຫັນໄດ້ວ່າສອງອັນນີ້ມີຄວາມແຕກຕ່າງກັນ, ຄືທາງຝ່າຍໜຶ່ງຢາກໄດ້ເງິນຄືນກ່ອນກຳນົດ, ສ່ວນອີກຝ່າຍໜຶ່ງຢາກໄດ້ຫຸ້ນກູ້ກ່ອນກຳນົດ. ສະນັ້ນມັນກໍເປັນຄວາມສ່ຽງອັນໜຶ່ງເນາະ ທີ່ເກີດຂຶ້ນຈາກອັດຕາດອກເບ້ຍໃນຕະຫຼາດ. ແລະ ຄວາມສ່ຽງອັນສຸດທ້າຍກໍຄືຄວາມສ່ຽງຈາກຜູ້ລົງທຶນເອງ ຫຼື ເຮົາສາມາດເວົ້າໄດ້ວ່າ black box risk. ຄວາມສ່ຽງໂຕນີ້ແມ່ນເກີດຈາກນັກລົງທຶນທີ່ວ່າເຂົາເຈົ້າບໍ່ມີຄວາມຮູ້ພຽງພໍ, ບໍ່ໄດ້ສຶກສາຢ່າງລະອຽດຄົບຖ້ວນໃນການຊື້ຫຸ້ນດັ່ງກ່າວ, ເຮັດໃຫ້ບໍ່ສາມາດຮັບຮູ້ ຫຼືວ່າເຂົ້າໃຈເຖິງລາຄາບໍ ຫຼືວ່າຂໍ້ມູນຕ່າງໆ, ລວມເຖິງຜົນຕອບແທນຂອງຫຸ້ນໄດ້ຢ່າງແທ້ຈິງ ແລະ ຊັດເຈນ. ຕໍ່ມາຈະມາເວົ້າກ່ຽວກັບຜົນດີ ແລະ ຜົນເສຍຂອງການຈຳໜ່າຍຫຸ້ນກູ້ໄລຍະຍາວ. ການຈຳໜ່າຍຫຸ້ນກູ້ໄລຍະຍາວຍັງເປັນທີ່ນິຍົມໃຫ້ແກ່ບໍລິສັດ ຫຼືວ່າສະຖາບັນການເງິນທົ່ວໄປເນາະ, ເຂົາເຈົ້າຈະນິຍົມອອກຫຸ້ນກູ້ໂຕນີ້ຫຼາຍ ເນື່ອງຈາກວ່າມັນມີຜົນດີທາງດ້ານການກຳນົດລາຍຈ່າຍດອກເບ້ຍ ແລະ ຕົ້ນທຶນຄືນໃນຈຳນວນທີ່ວ່າແນ່ນອນ ແລະ ກໍມີການກຳນົດເວລາທີ່ວ່າແນ່ນອນ ແລະ ຊັດເຈນ. ນອກຈາກນັ້ນຍັງມີຄ່າໃຊ້ຈ່າຍທີ່ຄ່ອນຂ້າງຕ່ຳກວ່າການອອກຫຸ້ນສາມັນທົ່ວໄປອີກ. ແຕ່ວ່າຈັ່ງໃດກໍຕາມເນາະ, ເຖິງມັນຈະມີຜົນດີ ແຕ່ມັນກໍຍັງມີຜົນເສຍທີ່ຄວບຄູ່ກັນໄປ. ຜົນເສຍຂອງການຈຳໜ່າຍຫຸ້ນກູ້ໄລຍະຍາວນີ້ກໍຈະເປັນເລື່ອງຂອງການພາລະທາງດ້ານການຈ່າຍດອກເບ້ຍທີ່ຄ່ອນຂ້າງເປັນປະຈຳ, ໄດ້ຈ່າຍຕະຫຼອດ, ຄ່ອນຂ້າງຈ່າຍໜັກຫັ້ນແຫຼະເນາະ. ແລ້ວເວລາທີ່ວ່າມີການຈ່າຍໜັກແບບນີ້ ເມື່ອຮອດກຳນົດເວລານີ້ ຜູ້ຈຳໜ່າຍຫຸ້ນກູ້ນີ້ຈະຕ້ອງໄດ້ກະກຽມ, ໄດ້ຕຽມແຜນເງິນ ເພື່ອທີ່ຈະວ່າສົ່ງຄືນໃຫ້ແກ່ນັກລົງທຶນ ເພື່ອໄຖ່ຖອນເອົາຫຸ້ນກູ້ໃຫ້ຄົບຕາມຈຳນວນເວລາທີ່ຈະມາເຖິງ. ສະບາຍດີ, ນ້ອງນາງ ພັດສາ ຄຸນຍຸທາ. ຂໍ້ທີ 7 ຄວາມໝາຍຂອງຫຸ້ນທຶນ. ຫຸ້ນທຶນເປັນເອກະສານທາງສິນເຊື່ອທີ່ສະແດງເຖິງຄວາມເປັນເຈົ້າຂອງຂອງທຸລະກິດທີ່ຕົນນັ້ນໄດ້ໄປຊື້ຫຸ້ນນຳ ແລະ ມີສ່ວນໄດ້ສ່ວນເສຍໃນທຸລະກິດເຊັ່ນດຽວກັນ, ກໍຄືຖ້າທຸລະກິດເກີດມີຂາດທຶນ ຫຼື ມີກຳໄລ, ຜູ້ຖືຫຸ້ນປະເພດນີ້ກໍຈະມີສ່ວນໄດ້ສ່ວນເສຍເຊັ່ນດຽວກັນ. ເຊິ່ງວ່າຜົນຕອບແທນຈະໄດ້ເປັນເງິນປັນຜົນ, ເຊິ່ງຈະແຕກຕ່າງຈາກຜູ້ຖືຫຸ້ນກູ້, ກໍຄືຜູ້ຖືຫຸ້ນກູ້ມີລັກສະນະເປັນເຈົ້າໜີ້, ຈະໄດ້ເປັນອັດຕາດອກເບ້ຍ ແລະ ຕົ້ນທຶນເມື່ອເຖິງຄົບກຳນົດເວລາ. ໂດຍຫຸ້ນທຶນແບ່ງອອກເປັນສອງປະເພດ ກໍຄືຫຸ້ນສາມັນ ແລະ ຫຸ້ນບຸລິມະສິດ. ຫຸ້ນສາມັນເປັນຫຸ້ນທີ່ມີລັກສະນະສະແດງເຖິງຄວາມເປັນເຈົ້າຂອງຂອງທຸລະກິດ, ມີສິດຕໍ່ລາຍໄດ້ຫຼັງຈາກເຈົ້າໜີ້ ແລະ ຜູ້ຖືຫຸ້ນບຸລິມະສິດ. ຈຸດພິເສດຂອງຜູ້ຖືຫຸ້ນສາມັນມີດັ່ງນີ້ ກໍຄື ໜຶ່ງ ບໍ່ມີກຳນົດເວລາໄຖ່ຖອນ, ສອງ ຜົນຕອບແທນຂຶ້ນຢູ່ກັບຜົນການດຳເນີນງານຂອງທຸລະກິດ. ຖ້າຫາກທຸລະກິດເກີດມີການຂາດທຶນ, ທຸລະກິດຈະບໍ່ຈ່າຍເງິນປັນຜົນໃຫ້, ໝາຍຄວາມວ່າເງິນປັນຜົນ ຫຼືວ່າລາຍໄດ້ນີ້ຈະບໍ່ຄົງທີ່. ສາມ ຜູ້ຖືຫຸ້ນມີສິດລົງສຽງ, ລົງຄະແນນໃນການບໍລິຫານ ແລະກະການລົງສຽງນີ້ກະຈະຢູ່ຕາມອັດຕາສ່ວນຂອງການຄອບຄອງຫຸ້ນ, ໝາຍເຖິງຖ້າຫາກຜູ້ຖືຫຸ້ນມີຫຸ້ນຢູ່ 50 ຫຸ້ນ, ໝາຍຄວາມວ່າເຈົ້າຈະມີສຽງ 50 ສຽງໃນການລົງຄະແນນ. ແລະກະສີ່ ເມື່ອບໍລິສັດລົ້ມລະລາຍ, ຜູ້ຖືຫຸ້ນປະເພດນີ້ຈະເປັນຜູ້ຖືຫຸ້ນສຸດທ້າຍທີ່ວ່າໄດ້ຮັບການຊຳລະສະສາງ. ແລະ ນອກຈາກນີ້ກະມີສູດຄິດໄລ່ເຖິງເງິນປັນຜົນ ກະຄື ເງິນປັນຜົນເທົ່າກັບກຳໄລສຸດທິ ລົບໃຫ້ຜົນຕອບແທນຂອງຫຸ້ນບຸລິມະສິດ ລົບໃຫ້ຫັກເຂົ້າຄັງສະສົມ ສ່ວນໃຫ້ຈຳນວນຫຸ້ນທັງໝົດ. ຜູ້ຖືຫຸ້ນປະເພດນີ້ມີຄວາມສ່ຽງຢູ່ດ້ວຍກັນສອງຄວາມສ່ຽງ ກະຄືຄວາມສ່ຽງທີ່ເປັນລະບົບ ແລະ ຄວາມສ່ຽງທີ່ບໍ່ເປັນລະບົບ. ຄວາມສ່ຽງທີ່ເປັນລະບົບເປັນຄວາມສ່ຽງທີ່ຖືກກຳນົດໂດຍການພົວພັນລະຫວ່າງດອກເບ້ຍ ແລະ ເງິນປັນຜົນທີ່ຕ້ອງຈ່າຍເປັນປະຈຳ ແລະ ລາຍໄດ້ຫຼັງຈາກຫັກອາກອນ. ຄວາມສ່ຽງທີ່ບໍ່ເປັນລະບົບເປັນຄວາມສ່ຽງທີ່ມີຄວາມບໍ່ແນ່ນອນຂອງທຸລະກິດ, ເພາະທຸລະກິດອາດເກີດການຂາດທຶນ ຫຼື ມີບັນຫາທາງເສດຖະກິດໃນຊ່ວງນັ້ນໆ ທີ່ອາດສົ່ງຜົນຕໍ່ຜົນການດຳເນີນງານ. ຫຸ້ນບຸລິມະສິດເປັນຫຼັກຊັບໜຶ່ງທີ່ສະແດງເຖິງຄວາມເປັນເຈົ້າຂອງຂອງທຸລະກິດ, ມີສິດສຽງໃນກອງປະຊຸມນ້ອຍກວ່າຜູ້ຖືຫຸ້ນສາມັນ ແລະ ໄດ້ຮັບຜົນຕອບແທນໃນອັດຕາທີ່ແນ່ນອນ. ແຕ່ຖ້າຫາກທຸລະກິດເກີດມີການລົ້ມລະລາຍ, ຜູ້ຖືຫຸ້ນປະເພດນີ້ຈະໄດ້ຮັບການຊຳລະກ່ອນຜູ້ຖືຫຸ້ນສາມັນ. ຫຸ້ນບຸລິມະສິດແບ່ງອອກເປັນຫ້າປະເພດ ກະຄື ໜຶ່ງ ຫຸ້ນບຸລິມະສິດແບບສະສົມ, ສອງ ແບບບໍ່ສະສົມ, ສາມ ແບບຮ່ວມຮັບ, ສີ່ ແບບແປງສະພາບ, ຫ້າ ແບບໄຖ່ຖອນຄືນໄດ້. ຫຸ້ນບຸລິມະສິດແບບສະສົມ ໝາຍຄວາມວ່າໃນກໍລະນີທີ່ທຸລະກິດບໍ່ສາມາດຊຳລະເງິນປັນຜົນໃນອັດຕາທີ່ກຳນົດໄວ້, ສະນັ້ນຈຶ່ງໄດ້ສະສົມສ່ວນທີ່ເຫຼືອ, ສ່ວນທີ່ບໍ່ສາມາດຊຳລະໄດ້ໄປໃນປີຕໍ່ໄປ. ຕົວຢ່າງກະຄື ກຳນົດອັດຕາໄວ້ທີ່ 8% ແຕ່ໃນປີນີ້ທຸລະກິດສາມາດຊຳລະໃຫ້ໄດ້ພຽງແຕ່ 5%, ສ່ວນ 3% ທີ່ເຫຼືອນັ້ນແມ່ນຈະຫັກໄປສະສົມໃນປີຕໍ່ໄປ. ຫຸ້ນບຸລິມະສິດແບບບໍ່ສະສົມຈະກົງກັນຂ້າມກັບຫຸ້ນບຸລິມະສິດແບບສະສົມ, ກະຄືຖ້າຫາກທຸລະກິດບໍ່ສາມາດຈ່າຍເງິນປັນຜົນໃນອັດຕາທີ່ກຳນົດໄວ້ໄດ້, ນັ້ນໝາຍຄວາມວ່າກະບໍ່ເປັນຫຍັງ. ຫຸ້ນບໍລິມະສິດແບບຮ່ວມຮັບ ໝາຍເຖິງຫຸ້ນທີ່ນອກຈາກຈະໄດ້ຮັບເງິນປັນຜົນໃນອັດຕາຂອງຕົນເອງແລ້ວນັ້ນ, ຍັງມີສິດໄດ້ຮັບເງິນປັນຜົນຈາກຜູ້ຖືຫຸ້ນສາມັນ ຕາມເງື່ອນໄຂໃນທີ່ກຳນົດໄວ້ໃນສັນຍາ. ຫຸ້ນບໍລິມະສິດສາມາດແປງສະພາບ ໝາຍເຖິງຫຸ້ນທີ່ສາມາດແປງໄປເປັນຫຸ້ນທຶນ ແລະ ຫຸ້ນກູ້, ເຊິ່ງສ່ວນໃຫຍ່ຈະແປງສະພາບໃນເວລາທີ່ຫຸ້ນທຶນ ແລະ ຫຸ້ນກູ້ມີລາຄາທີ່ສູງຂຶ້ນ. ຫຸ້ນບໍລິມະສິດສາມາດໄຖ່ຖອນຄືນໄດ້, ເປັນຫຸ້ນປະເພດທີ່ທຸລະກິດໃຊ້ເປັນເຄື່ອງມືໜຶ່ງໃນການຫາເງິນທຶນ, ເພາະວ່າເຂົາເຈົ້າຈະໃຫ້ອັດຕາດອກເບ້ຍທີ່ສູງເພື່ອດຶງດູດນັກລົງທຶນເຂົ້າໄປລົງທຶນ ແລະ ເມື່ອທຸລະກິດເກີດມີສະພາບຄ່ອງທີ່ດີຂຶ້ນ ຫຼືວ່າຄົງທີ່ຂຶ້ນ, ເຂົາເຈົ້າຈະຮຽກຄືນຫຸ້ນນີ້ກັບຄືນມາ ໂດຍໃຫ້ຜົນຕອບແທນທີ່ສູງ. ສະບາຍດີອາຈານ ແລະ ໝູ່ເພື່ອນທຸກຄົນ. ນ້ອງຊື່ນາງ ທິດາລັດ ພົງສຸວັນ. ປະສິດທິພາບຂອງຕະຫຼາດການເງິນຄືຊັບສິນທາງການເງິນສະທ້ອນໃຫ້ເຫັນຢ່າງຄົບຖ້ວນຂໍ້ມູນທີ່ກ່ຽວພັນກັນ, ລາຄາຕະຫຼາດຂອງບັນດາຫຼັກຊັບມີການປ່ຽນແປງຢ່າງໄວວາ. ຄວາມມີປະສິດທິພາບຂອງຕະຫຼາດໄດ້ແບ່ງເປັນສາມລະດັບ, ໜຶ່ງ ມີປະສິດທິພາບໃນລະດັບອ່ອນ, ສອງ ມີປະສິດທິພາບໃນລະດັບກາງ, ສາມ ມີປະສິດທິພາບໃນລະດັບແຂງ. ຄວາມມີປະສິດທິພາບໃນລະດັບອ່ອນ, ບໍ່ມີຜູ້ລົງທຶນໃດໆສາມາດໃຊ້ລາຄາໃນອະດີດເພື່ອຄາດຄະເນລາຄາໃນອະນາຄົດ ແລ້ວອອກແບບຍຸດທະສາດການລົງທຶນໃຫ້ສາມາດສ້າງກຳໄລລະດັບສູງປົກກະຕິໄດ້ຢ່າງຕໍ່ເນື່ອງ. ມີປະສິດທິພາບໃນລະດັບກາງ, ລາຄາຂອງຫຼັກຊັບສາມາດສະທ້ອນເຖິງຂໍ້ມູນທີ່ເຜີຍແຜ່ສາທາລະນະຢ່າງໄວວາ, ຖືກຕ້ອງ ແລະ ຄົບຖ້ວນ, ປະກອບດ້ວຍຖານະການເງິນຂອງກິດຈະການ, ອັນດັບຄວາມໜ້າເຊື່ອຖື, ການເຜີຍແຜ່ຂໍ້ມູນກິດຈະການຕໍ່ສາທາລະນະ. ຄວາມມີປະສິດທິພາບໃນລະດັບແຂງ. ໃນຕະຫຼາດທີ່ມີປະສິດທິພາບໃນລະດັບແຂງນັ້ນ ຈະບໍ່ມີຜູ້ລົງທຶນໃດໆສາມາດຫາກຳໄລສ່ວນເກີນ ໂດຍໃຊ້ຂໍ້ມູນສາທາລະນະ ຫຼື ຂໍ້ມູນວົງໃນໄດ້. ເປັນຫຍັງເຮົາຈຶ່ງຕ້ອງມີຕະຫຼາດທີ່ມີປະສິດທິພາບ? ຍ້ອນວ່າລະດັບປະສິດທິພາບຂອງຕະຫຼາດເຮັດໃຫ້ພວກເຮົາຮູ້ວ່າໃນຕະຫຼາດທີ່ມີປະສິດທິພາບແຂງສ່ຳໃດ ແລະ ບໍ່ມີໃຜສາມາດສວຍໃຊ້ຂໍ້ມູນຫຼາຍກວ່າຜູ້ໃດ, ບໍ່ສາມາດຫາກຳໄລໂດຍທ່າແຮງກ່ຽວກັບຂໍ້ມູນ, ເຮັດໃຫ້ການຊື້ຂາຍໃນຕະຫຼາດໂປ່ງໃສ ແລະ ຍຸຕິທຳ. ແນວໃດຕະຫຼາດຈຶ່ງຈະມີປະສິດທິພາບ? ຕະຫຼາດຈະມີປະສິດທິພາບ ຫຼື ບໍ່ ແມ່ນຂຶ້ນກັບການຂະຫຍາຍຕົວພື້ນຖານຂອງເສດຖະກິດ ແລະ ລະດັບການຂະຫຍາຍຕົວຂອງຕະຫຼາດການເງິນ ແລະ ຂຶ້ນກັບປັດໄຈຂະໜາດຄວາມເປັນເອກະລາດຂອງຕະຫຼາດ.